ງານບຸນຢູ່ທີ່ວັດນາໂພຄອຍປະດິດຖາຮາມ ບ້ານນາຄວາຍໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ສຳເລັດການຈັດງານບຸນໃຫຍ່ ງານສົມໂພດພະພຸດທະຮູບ 10 ອົງ ແລະ ເຖລາພິເສກຫົດສົງ ໃນລະຫວ່າງວັນທີ 7 ຫາ 8 ມີນາ 2026 ນີ້, ເຊິ່ງໄດ້ມີຊາວພຸດທະສາສະນິກະຊົນຈາກຫຼາກຫຼາຍບ່ອນເດີນທາງເຂົ້າຮ່ວມເປັນຈຳນວນຫຼາຍ. ໃນລະຫວ່າງວັນທີ 7 ຫາ 8 ມີນາ 2026 ທີ່ຜ່ານມານີ້, ຢູ່ທີ່ວັດນາໂພຄອຍປະດິດຖາຮາມ ບ້ານນາຄວາຍໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ນຳພາອອກຕົນຍາດໂຍມ ອຳນາດການປົກຄອງບ້ານ ຈັດງານບຸນໃຫຍ່ຂອງວັດເປັນເວລາ 2 ວັນ ຄື ວັນທີ 7 ຫາວັນທີ 8 ມີນາ 2026 ໂດຍໄດ້ຮັບຄວາມເມດຕາເຂົ້າຮ່ວມຈາກຄະນະບໍລິຫານງານອົງການພຸດທະສາສະໜາສຳພັນລາວເມືອງໄຊເສດຖາ, ອົງການພຸດທະສາສະໜາສຳພັນລາວເຂດພາຍໃນເມືອງໄຊເສດຖາ ແລະ ນຳພາໂດຍພະອາຈານຕຸ້ຍ ພຸດທະວັງໂສ ຮອງເຈົ້າອະທິການວັດນາໂພຄອຍ ແລະ ອຳນາດການປົກຄອງບ້ານ. ໂດຍໃນມື້ທຳອິດວັນທີ 7 ມີນາ ແມ່ນໄດ້ມີການເຕົ້າໂຮມພໍ່ແມ່ປະຊາຊົນຫ້າງຫາກະກຽມ ແລະ ໃນຕອນຄ່ຳແມ່ນໄດ້ມີພິທີສົມໂພດພະພຸດທະຮູບຈຳນວນ 10 ອົງຕະຫຼອດທັງຄືນ. ຕໍ່ມາໃນຕອນເຊົ້າຂອງວັນທີ 8 ມີນາ 2026 ແມ່ນໄດ້ມີພິທີຕັກບາດຢາດນ້ຳຂອງເຫຼົ່າບັນດາຊາວພຸດທະສາສະນິກະຊົນ ຕັ້ງແຕ່ເວລາ 8 ໂມງເຊົ້າ ແລະ ຕໍ່ດ້ວຍພິທີແຫ່ກອງຫົດສົງ ເພື່ອເຖລາພິເສກຫົດສົງພະສົງຈຳນວນສາມອົງ ທີ່ເຕັມໄປດ້ວຍບັນຍາກາດທີ່ຄຶກຄື້ນມ່ວນຊື່ນ ແລະ ເຕັມໄປດ້ວຍຄວາມເຫຼື້ອມໃສສັດທາຂອງຊາວພຸດທີ່ເດີນທາງມາຮ່ວມຢ່າງຫຼວງຫຼາຍ, ນັບຕັ້ງແຕ່ປະຊາຊົນຊາວບ້ານນາຄວາຍໃຕ້, ປະຊາຊົນເຂດໃກ້ ແລະ ໄກ, ລວມເຖິງສິລະປິນດາລາຈາກປະເທດເພື່ອນບ້ານທີ່ເປັນລູກສິດລູກຫາຂອງພະອາຈານຕຸ້ຍ ກໍເດີນທາງມາຮ່ວມ ທີ່ເປັນອີກໜຶ່ງແຮງສັດທາ ມາຮ່ວມທຳບຸນທີ່ສະແດງໃຫ້ເຫັນເຖິງພະລັງຄວາມສາມັກຄີຈາກຫຼາຍພາກສ່ວນ ມາຮ່ວມແຮງຮ່ວມໃຈກັນ ຈົນເຮັດໃຫ້ງານບຸນໃຫຍ່ໃນຄັ້ງນີ້ມີຜົນສຳເລັດ ແລະ ສ້າງສັດທາເພື່ອນຳເອົາວັດຖຸປັດໄຈໄປສືບຕໍ່ບູລະນະວັດວາອາຮາມໃຫ້ມີຄວາມຈະເລີນຮຸ່ງເຮືອງ, ກາຍເປັນສູນລວມຈິດໃຈຂອງຊາວພຸດທັງປວງ. ເຊິ່ງພະອາຈານຕຸ້ຍ ພຸດທະວັງໂສ ໄດ້ໃຫ້ສຳພາດວ່າ, ງານບຸນໃຫຍ່ໃນຄັ້ງນີ້ ນອກຈາກຈະເປັນການເຕົ້າໂຮມຄວາມສາມັກຄີຂອງຊາວພຸດທະສາສະນິກະຊົນແລ້ວ, ຍັງເປັນການສືບທອດ ແລະ ຮັກສາຮີດຄອງປະເພນີທີ່ປະຊາຊົນລາວ ກໍຄືຊາວພຸດ ໄດ້ປະຕິບັດກັນມາໃນແຕ່ລະຍຸກແຕ່ລະສະໄໝ, ເພື່ອໃຫ້ລູກຫຼານຄົນຮຸ່ນໃໝ່ໄດ້ຮູ້ໄດ້ເຫັນ ແລະ ພ້ອມພຽງກັນຮັກສາໄວ້ໃຫ້ຄົງຢູ່ກັບຊາດລາວຕະຫຼອດໄປ. ຂໍນ້ອມນະມັດສະການພໍ່ແມ່ຄູບາອາຈານ ພະເຖລະນຸເຖລະທຸກອາດທຸກອົງ. ມື້ນີ້ອາດຕະມາພາບ ຫຼື ຄູບາຕຸ້ຍ ພຸດທະວັງໂສ ຈະໄດ້ມາກ່າວຈຸດປະສົງຜົນສຳເລັດຂອງໃນງານບຸນ ງານສົມໂພດພະ ແລະ ຫົດເຖລະພິເສກເນາະ. ກໍຂໍໂມທະນາສາທຸບຸນນຳພໍ່ແມ່ຄູບາອາຈານທີ່ໃຫ້ຄວາມເມດຕາ ໄດ້ມາຮ່ວມຄັ້ງນີ້ ກໍຄື ອພສ ທາງເມືອງໄຊເສດຖາ ຕາງໜ້າ ແລ້ວກໍ ອພສ ເຂດ ແລ້ວກໍພໍ່ແມ່ຄູບາອາຈານພາຍໃນເຂດ 6 ຂອງພວກເຮົາ ແລ້ວກະສັດທາຍາດໂຍມ ທາງບ້ານໃກ້ມິດຊິດໃກ້ຄຽງທີ່ໄດ້ເຂົ້າມາຮ່ວມໂມທະນາ. ພິເສດກະຂໍໂມທະນາບຸນນຳຂອງທາງເຈົ້າພາບເຈົ້າສະຖານໂຮງທານ ບໍ່ວ່າຈະເປັນໂຮງທານນ້ຳ ປານະ ກົວໝີ່ ເຝີ ຫຼາຍໆຢ່າງໂຮງທານເນາະ. ສຳລັບແຕ່ແລງວັນທີ 7 ມາ ສຳລັບໂຮງທານ ກະຈົນຮອດວັນທີ 8 ຈົນງານສຳເລັດ ຖືວ່າລຸລ່ວງໄປດ້ວຍດີ. ບໍ່ວ່າຈະເປັນສະຖານທີ່ອັນໃດທີ່ບໍ່ທັນທ່ວງບໍ່ທັນ ຫຼື ອັນຢູ່ອັນກິນອັນສັນບໍ່ຖືກສົບຖືກປາກຂອງພໍ່ແມ່ຄູບາອາຈານຍາດໂຍມ ກະອັນນີ້ອາດຕະມາກໍຂໍຕາງໜ້າຂໍໂທດຂໍອະໄພອັນໃດທີ່ບໍ່ທ່ວງບໍ່ທັນເນາະ. ແລ້ວກໍສຸດທ້າຍນີ້ອາດຕະມາກໍຂໍອຳນວຍພອນໄຊໃຫ້ແກ່ພະເຖລະນຸເຖລະ ທີ່ໄດ້ເພິ່ນມາຮ່ວມງານທີ່ນີ້ ພໍ່ແມ່ຄູບາອາຈານ ຕະຫຼອດຮອດເຖິງສັດທາຍາດໂຍມ ຈົ່ງມີແຕ່ຄວາມສຸກຄວາມຈະເລີນ ມີຄວາມສຸກກາຍສຸກໃຈ ຂໍໃຫ້ຢູ່ດີມີໄຊ ໄປມີໂຊກ ໃຫ້ທຳມາຄ້າຂຶ້ນ ໃຫ້ຢູ່ເຢັນເປັນສຸກທຸກເມື່ອທຸກນານ ຂໍໃຫ້ມີຄວາມສຸກຄວາມຈະເລີນ ຈະເລີນໜ້າທີ່ວຽກງານ ການສ້າງງອກງາມໄພບູນໃນສິນໃນທຳ ຂໍໃຫ້ມີວັນນະສຸຂະພະລະ ປະຕິພານທະນະທານສົມບັດທຸກທ່ານທຸກຄົນດ້ວຍເທີດ. ອ້າວ ສາທຸ ຈະເລີນພອນ. ນອກຈາກນີ້ ພະອາຈານຕຸ້ຍ ພຸດທະວັງໂສ ຍັງໄດ້ໃຫ້ຮູ້ຕື່ມອີກວ່າ ການຈັດງານບຸນໃນຄັ້ງນີ້ ນັບວ່າປະສົບຜົນສຳເລັດເປັນຢ່າງຍິ່ງ ທີ່ໄດ້ມີຊາວພຸດທະສາສະນິກະຊົນເຂົ້າມາຮ່ວມພິທີສົມໂພດພະ ແລະ ເຖລາພິເສກຫົດສົງເປັນຈຳນວນຫຼວງຫຼາຍ, ທັງໄດ້ເປັນການໂຄສະນາວັດນາໂພຄອຍໄປໃນຕົວ, ເນື່ອງຈາກວ່າວັດແຫ່ງນີ້ກໍເປັນວັດໜຶ່ງທີ່ມີຄວາມອຸດົມສົມບູນທາງທຳມະຊາດ ແລະ ມີສິ່ງສັກສິດໄວ້ກາບໄຫວ້ສັກກາລະບູຊາຫຼາຍຢ່າງ ເຊັ່ນ ພະທາດໂພຄອຍ, ຮອຍຕີນພະບາດ, ພະເຈົ້າໃຫຍ່ ແລະ ຫໍພະໄຕປິດົກ ທີ່ຍັງຄົງຮັກສາໄວ້ໃຫ້ຊາວພຸດໄດ້ມາກາບໄຫວ້ ແລະ ສຶກສາຮຽນຮູ້.